ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ຍີ່ປຸ່ນເກີດແຜ່ນດິນໄຫວຮຸນແຮງລະດັບ 7.5 ລິກເຕີ, ມີຜູ້ບາດເຈັບ 30 ຄົນ. ວັນທີ 9 ທັນວານີ້, ທ່ານນາງ ຊານາເອະ ທາຄາອິຈິ ນາຍົກລັດຖະມົນຕີຍີ່ປຸ່ນ ກ່າວວ່າ ມີຜູ້ໄດ້ຮັບບາດເຈັບ 30 ຄົນ ຈາກແຜ່ນດິນໄຫວຂະໜາດ 7.5 ລິກເຕີ ທີ່ເກີດຂຶ້ນທາງພາກຕາເວັນອອກສຽງເໜືອຂອງຍີ່ປຸ່ນ, ພ້ອມທັງເຕືອນເຖິງຄວາມເປັນໄປໄດ້ຂອງແຜ່ນດິນໄຫວທີ່ຄ້າຍຄືກັນ ຫຼື ຮຸນແຮງກວ່ານັ້ນໃນພື້ນທີ່ຕາມແຄມຝັ່ງມະຫາສະໝຸດປາຊີຟິກ. ນອກນີ້ຍັງມີເຮືອນປະຊາຊົນຫຼາຍຫຼັງໄດ້ຮັບຄວາມເສຍຫາຍຢ່າງໜັກ ແລະ ແນະນຳໃຫ້ປະຊາຊົນເຝົ້າລະວັງແຜ່ນດິນໄຫວຕື່ມອີກ, ໂດຍສະເພາະແຂວງມິຢາກິ ແລະ ຟຸກຸຊິມະ. ຫວຽດນາມຕັ້ງເປົ້າໝາຍໃຫ້ປະຊາຊົນແຍກຂີ້ເຫຍື້ອໃນເຮືອນໃຫ້ໄດ້ 100 ສ່ວນຮ້ອຍ. ຕາມຂໍ້ມູນຈາກມະຕິລັດຖະບານຫວຽດນາມເຜີຍແຜ່ວ່າ, ເມື່ອບໍ່ດົນມານີ້ຫວຽດນາມໄດ້ກຳນົດເປົ້າໝາຍໃຫ້ປະຊາຊົນສາມາດຄັດແຍກຂີ້ເຫຍື້ອຄົວເຮືອນທັງໝົດທົ່ວປະເທດໃນປີ 2030 ຕາມຄວາມພະຍາຍາມຄຸ້ມຄອງສິ່ງແວດລ້ອມຂອງປະເທດ. ປັດຈຸບັນຫວຽດນາມພວມວາງແຜນຈັດຕັ້ງຈຸດເກັບຂີ້ເຫຍື້ອທີ່ຜ່ານຂໍ້ກຳນົດທາງດ້ານເຕັກນິກຂອງການຄຸ້ມຄອງສິ່ງແວດລ້ອມ, ກຳຈັດການຖິ້ມຂີ້ເຫຍື້ອຢ່າງຜິດກົດໝາຍ ແລະ ການຈູດຂີ້ເຫຍື້ອກາງແຈ້ງ ແລະ ບັນຈຸກົດເກນການຄຸ້ມຄອງສິ່ງແວດລ້ອມເຂົ້າໃນກົດລະບຽບຊຸມຊົນທຸກແຫ່ງ. ຂໍ້ມູນເບື້ອງຕົ້ນລະບຸວ່າ 95 ສ່ວນຮ້ອຍຂອງຂີ້ເຫຍື້ອຄົວເຮືອນໃນເຂດຕົວເມືອງ ແລະ ອີກ 90 ສ່ວນຮ້ອຍຂອງຂີ້ເຫຍື້ອຄົວເຮືອນຢູ່ຊົນນະບົດ ຈະຖືກຈັດເກັບ ແລະ ຈັດການຢ່າງເໝາະສົມໃນປີ 2030 ແລະ ຂີ້ເຫຍື້ອຄົວເຮືອນໜ້ອຍກວ່າ 50 ສ່ວນຮ້ອຍຈະຖືກຈັດການດ້ວຍການຝັງໂດຍກົງ. ເຊິ່ງໃນປີ 2025 ລາວພວມປະເຊີນກັບສິ່ງທ້າທາຍຫຼາຍຢ່າງກ່ຽວກັບຂີ້ເຫຍື້ອ, ໂດຍສະເພາະມົນລະພິດຈາກຂີ້ເຫຍື້ອພລາສຕິກທີ່ມີອັດຕາການເກັບຂີ້ເຫຍື້ອຕ່ຳ ແລະ ການຈູດການຖິ້ມຂີ້ເຫຍື້ອຊະຊາຍ. ແຕ່ບັນຫານີ້ພວມໄດ້ຮັບການແກ້ໄຂຢ່າງຈິງຈັງ ຜ່ານແຜນປະຕິບັດງານແຫ່ງຊາດວ່າດ້ວຍພລາສຕິກ NPAP 2024 ຫາ 2030 ແລະ ໂຄງການຕ່າງໆ ເຊັ່ນ ໂຄງການພລາສຕິກຣີບູສ ການປັບປຸງລະບົບ, ການສ້າງວຽກງານສີຂຽວ ແລະ ການຮ່ວມມືລະຫວ່າງພາກລັດເອກະຊົນ ເພື່ອການຄຸ້ມຄອງ, ການເກັບກຳ, ການນຳໃຊ້ຄືນ ແລະ ການພັດທະນານະໂຍບາຍດີຂຶ້ນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວສານການເຄື່ອນໄຫວວຽກງານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການດຳເນີນຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.